ເຫັນຢູ່ກາງສວນ. ສະບາຍດີເດີພີ່ນ້ອງເອີຍ ມາຮັບພະນັກງານ ມັນກໍປະມານຊ່ຳນັ້ນ ມາຮັບພະນັກງານສີດຢາອີກແລ້ວມື້ນີ້ກໍໄດ້ ປະມານຊ່ຳກິນແລງຫັ້ນແຫຼະ ໜຸ່ມໂສດ ໜຸ່ມໂສດພີ່ນ້ອງເອີຍ ໃຊ້ຊີວິດຢູ່ຄົນດຽວ. ໂອ້ຍ ການລຳບາກແນ່ ຫາເມຍກໍບໍ່ໄດ້ນຳໝູ່ຈັກເທື່ອ. ໂຍມ ເງິນທອງບໍ່ມີເນາະ ບໍ່ມີຜູ້ເອົາ ຍ້ອນວ່າເຈົ້າຂອງນີ້ທຸກຍາກ. ສະບາຍດີ FC ຂ້ອຍເບິ່ງດູຫະ. ສະບາຍດີ ສະບາຍດີ. ພ້ອມແລ້ວບໍ່ມື້ນີ້? ພ້ອມແລ້ວ ພ້ອມແລ້ວ ພ້ອມແລ້ວເນາະ ພ້ອມຊິໄປລຸຍອີກແລ້ວ. ຄັນໄດ້ລົດໄດ້ນັ້ນແຮ່ງດີແລ້ວ ຄັນໄດ້ລົດເນາະ ບໍ່ໄດ້ລຳບາກເນາະ. ແມ່ນ. ໂທລະສັບນີ້ຍັງອັນນັ້ນໄດ໋ ຖ້າແມ່ນຂ້ອຍຊື້ພຸ້ນ ຂ້ອຍຊິຊື້ຖັງຢາພຸ້ນ ເພາະວ່າຫຼາຍຄົນມາຫາ ມັນກໍຜູ້ເຂົາບໍ່ມີກໍມີ. ເຂົາບໍ່ມີລະສ່ວນຫຼາຍນະ ສ່ວນຫຼາຍຊິບໍ່ມີແມ່ນບໍ່? ເຂົາບໍ່ມີລະສ່ວນຫຼາຍ ຂ້ອຍບໍ່ມີອຸປະກອນ. ແມ່ນ ມີແຕ່ ແຕ່ ເພາະວ່າກໍບໍ່ໄປຈັງໆດອກ ກໍແບບໄປນຳພັກ ແຕ່ສ່ວນມາກພວກນີ້ນະ ເຂົາຊິມີອຸປະກອນຂອງເຂົາເດ້ເນາະ. ແມ່ນ. ເຈົ້າບັດບໍ່ມີ ຂ້ອຍກໍບໍ່ມີ. ເຈົ້ານີ້ຖືວ່າໂຊກດີເດີ ມັນກໍບໍ່ແພງແຫຼະ ມັນນັ້ນກໍນັ້ນ ເຈົ້າ ໂທລະສັບມັນແພງກວ່າຕົວນັ້ນໄດ໋. ເຈົ້ານະ ຕ່ຳນີ້ຢູ່ລ້ານໜຶ່ງ. ແມ່ນ ເຈົ້ານະໂຊກດີ ໄປເຮັດນຳຂ້ອຍ ຂ້ອຍມີທັງອຸປະກອນ ມີທັງລົດຮັບສົ່ງ. ກໍມີ ກໍມີຄືກັນ ແຕ່ມັນ ເຂົາແບບຢາກລຳບາກ. ກໍມີຄືກັນ. ແລະພີ່ນ້ອງເອີຍ ເຮົາກໍເປັນເທື່ອທີສາມແລ້ວມື້ນີ້ເນາະ. ມັນດ່ວນບໍ່ລະ ບາງເທື່ອເຮົາຈະໄປບ່ອນເລັກໆນ້ອຍໆກໍໄດ້ ຢູ່ໃນໄລ່ໜຶ່ງສອງໄລ່ບໍ່ໄປນີ້ ມັນເຂົາກໍບໍ່ພໍຊິຊື້. ຄືແບບໄປສວນໃຫຍ່ເດີ. ຄົວເພິ່ນເດ້ພີ່ນ້ອງ ບ່ອນເຮັດຢູ່ເຮັດກິນລາວເດ້ ໜຸ່ມໂສດ ມັນກໍບໍ່ແພງດອກ ທຸກຍາກ 400,000 ປາຍນີ້. ຫຼາຍເທື່ອຢ້ານເອົາຢູ່ໄດ້ ກໍມື້ໜ້າກໍມາໃຊ້ຕົວເອງ. ຢາກ ເອງ ເທື່ອປູກຜັກປູກຫຍັງແລ້ວ ເຈົ້າ ໄດ້ກັນແມງໄມ້ແມງຕອກ. ເຈົ້ານີ້ຢາກໜີຈາກຕົວນີ້ ບັດແຮ່ງຊິຊື້ອຸປະກອນມາຊ້ຳບັດນີ້ເນາະ. ອັນນີ້ໄປໃສ? ບໍ່ແລະ ແບບວ່າຢາກວາງມືເດ້. ມັນຍັງວາງບໍ່ໄດ້ເນາະ. ມັນວາງກໍໄດ້ ຄັນເຮົາມີເນາະ ມັນ ເຮົາບໍ່ໄປເຮົາກໍໄດ້. ມັນບໍ່ພໍແພງເນາະ ກໍແນວ 400,000 ປາຍນີ້ 400,000. ເອົາກັບໄປໃສ່ໜູແດ່ເດີ ໄປເຮັດແຮ້ວໜູໄວ້ແດ່ເດີ. ມັນໃຈເທື່ອໆ ຫາງໃນນີ້ລະບໍ່ໄດ້ໄປ ຂ້ອຍກໍຍັງເຫັນໃນບ່ອນຂ້ອຍຂາຍ ບ່ອນ ຫັ້ນແຫຼະ ຈະໄປມື້ນີ້ໄປເຮັດແຮ້ວໄວ້ແດ່. ເອີ ວ່າຍັງໆຢູ່ເນາະ ໜູນີ້ນະວ່າ ມື້ເຊົ້າພໍໄດ້ຢາມປີ້ງເດ້. ໂອ້ຍ ມັນໄປເຮັດແຮ້ວໄວ້ ຄັນໄປແລ້ວມັນເຮັດວຽກ ມັນຈະຄຶບຢູ່ໃດ ມັນຍັງຈະແລ້ວ ມັນໄປຈະແລ້ວຢູ່ໃດ ຄັນໄປ ເຈົ້າມານຳ ເພິ່ນແຮ່ງລຳບາກເຈົ້າແລ້ວ ທ່ຽວມາຮັບມາສົ່ງເນາະ. ບໍ່ເປັນຫຍັງດອກຂ້ອຍນະ ບໍ່ມີບັນຫາຫຍັງດອກ. ທ່ຽວມາຮັບມາສົ່ງ ຈ້າງວຽກມາ ວຽກຂ້ອຍກໍພັດມີ. ເຈົ້າເອົານ້ຳໃນໃສມາໃສ່ໃນອູນີ້? ນ້ຳໃດ? ເອີ ກ່ອນອຸເຮັດນ້ຳກິນນັ້ນແຫຼະ ນ້ຳສ້າງ ມື້ນີ້ມັນກິນບໍ່ໄດ້ແລ້ວນ້ຳ. ເປັນຫຍັງ? ຄາບຫີນປູນຫຼາຍບໍ່? ຂ້ອຍມາຕົ້ມແລ້ວມັນແມ່ນເປັນຫີນປູນ ມັນ ອັນນັ້ນໝາກສົ້ມໂອພີ່ນ້ອງ ມັນເປັນຫີນປູນ. ພວກມາເຕະຕໍ່ນີ້ເຂົາກິນເສີຍເນາະ. ຕົ້ມແລ້ວມັນກໍນອນແລ້ວບາດນີ້ ຂາວກໍກາກຢູ່. ຂ້ອຍນີ້ ເອົານ້ຳເຢັນໄປກິນໄດ້. ໄກ່ເຈົ້ານີ້ມັນດີ ມັນດີຢ່າງໜຶ່ງເນາະ ເວລາພວກເຈົ້າບໍ່ຢູ່ ມັນບໍ່ຂຶ້ນໄປຫາຂີ້ໃສ່ ບໍ່ຂຶ້ນໄປຂີ້. ເອົາແມ່ນຊະບໍ່? ເອົ້າ ໄກ່ເຈົ້າຂອງນະບໍ່ຢູ່ ບໍ່ຂຶ້ນ. ອັນນີ້ໄກ່ໄທກາງບ້ານເພິ່ນວ່າພີ່ນ້ອງ. ແຈ້ງມາແລ້ວແມ່ນໂຕກ່ອນໄປເລີຍ ແລ້ວໄປຊິກັບມາກິນ. ມື້ແລງເຮົາຊິຮັບເພິ່ນໄປສີດຢາໃຫ້ ສີດຢາໃຫ້ນ້ອງ. ເອີ ລາວຖືອັນນັ້ນເດ້ພີ່ນ້ອງ ອັນນີ້ນະ ເດ້. ມາຄອຍກໍເຫັນພວກເຈົ້າມັນໄປໄດ້ ຖືສາສະໜາຄຣິດເດ້ລາວ. ບ້ານເຮົານີ້ສາມສາສະໜາ ສອງສາສະໜາຜູ້ຢູ່ໃນນີ້ ຢູ່ຮ່ວມກັນ ມີຄຣິດມີພຸດ ຢູ່ນຳກັນ. ແຕ່ວ່າກິນແລ້ວເນາະ ເຂົ້າເຊົ້ານີ້ເນາະ. ຍັງໄດ ອໍ ກິນກັບ ປະມານ 10 ໂມງ 11 ໂມງ ຄືກາເຟຂອງໃດນີ້ແລ້ວແລ້ວເນາະ. ມັນກໍບໍ່ແລ້ວ ກໍຮ້ອນທ້ອງຢູ່ ກໍກິນນີ້ເດ້ ຄືຂະໜົມນີ້ແຫຼະ. ໄປກໍເຂົ້າວຽກແລ້ວກໍນັ້ນແຫຼະ ກິນຕົວນີ້ເດີມັນໄວ. ໄມ້ຫຍັງອັນນີ້? ໄມ້ຄ້ອງກະປ້ອມຊະບໍ່? ໄມ້ເຮັດຄ້ອງກະປ້ອມ ກັບໄມ້ເບັດກໍມີ. ຫຼາຍໄກ່ພ້ອມ. ຕະກີ້ກໍຕົວນີ້ແຫຼະເຮັດຄ້ອງກະປ້ອມເລີຍ ໄປຊິດເບັດແລ້ວມັດເບັດ ນີ້ໄປຊິດໜອງລວມນີ້ເນາະ ເຫັນເຂົາໄປໄດ້ເບິດ. ຢູ່ໃນໃສໜອງລວມນະ? ໄດ້ໄປນຳເຂົາເທື່ອໜຶ່ງນີ້ແຫຼະ. ເຂົາປ່ອຍປາບໍ່? ສົມຜັດນີ້ເດ້. ເຫັນເຂົາກໍໄປໄດ້ແລ້ວ ເລີຍໄປນຳເຂົາເທື່ອໜຶ່ງ. ປາອີຫຍັງ? ປາຫຍັງເຂົາໄດ້? ປາເຂົາລ້ຽງນີ້ແຫຼະ ປານິນ ປາໄປທາງເຂົາ. ໜອງລວມຢູ່ເດ້ ບ່ອນພີປະຊາດ. ຕະກີ້ຄືເປັນຂອງບ້ານນີ້ແຫຼະ ຂອງສອງບ້ານ. ໂອ້ ໜອງອັນ ມາແລ້ວລົດໂອນໃຫ້ສົມຜັດເບິດ. ໜອງໃຕ້ສູນນີ້ບໍ່? ແມ່ນ ນີ້ແຫຼະບ່ອນໂຮງຮຽນວິຊາຊີບ. ຫັ້ນແຫຼະ ແຮ່ໜອງນັ້ນແຫຼະ. ໂຮງຮຽນວິຊາຊີບ. ມັນເລິກບໍ່ໃນຫັ້ນນະ? ມັນຕື້ນແລ້ວດຽວນີ້. ມັນກຸ້ມແລ້ງກຸ້ມຝົນເລີຍແມ່ນບໍ່? ກຸ້ມເລີຍ. ແຕ່ກ່ອນເລິກແຫຼະ ແຕ່ກ່ອນ ມັນກຸ້ມແລ້ວກໍແນວນ້ຳມັນກວ້າງເດ້ ພວກເຮັດຊົມປະທານເດ້. ສອງບ້ານລວມກັນກັບສົມຜັດ ສົມເລີຍ. ດຽວນີ້ເປັນຂອງສົມຜັດແລ້ວ. ດຽວນີ້ມັນໂອນເປັນຂອງສົມຜັດ ເພາະວ່າດົງມະແງວເຮົາມັນບໍ່ໄດ້ຢູ່ລຳໄລ. ສົງໄສພວກດົງມະແງວກໍຊິໄປກິນຢູ່ຫັ້ນເນາະ ຄັນວ່າມີປູມີປາ. ກໍກິນກໍລອຍກິນຫັ້ນແຫຼະ ມັນເປັນຂອງ ເວົ້າແລ້ວມັນເປັນຂອງວິຊາຊີບແລ້ວນະ. ເປັນຂອງພວກນັ້ນເນາະ. ເປັນຂອງວິຊາຊີບຂອງລັດນະ. ໂອເຄ ໂອເຄ ພີ່ນ້ອງເອີຍ ເກັບພາບໄວ້ສ່ຳນີ້ກ່ອນເດີ. ລົມແຮງໆ ພີ່ນ້ອງເອີຍ ພາມາຕໍ່ຢູ່ນາເດີ ບາດນີ້ເດີ ເຮົາມາຮອດນາແລ້ວເນາະ ເຮົາມາຮອດຮົ້ວຮອດສວນແລ້ວ ນາກະແມ່ນ ຮົ້ວສວນກະແມ່ນ. ອັນນັ້ນລູກສາວເດີ ອັນນັ້ນເດີ ເກັບຮາກໄມ້ຢູ່ ຍັງບໍ່ແລ້ວພີ່ນ້ອງເອີຍ. ເບິ່ງດູຫຍ້າຊິປູກອ້ອຍນະ ຄືວ່າງາມກະດອກກະເດຍແທ້ເນາະ ບໍ່ໄດ້ໃສ່ຝຸ່ນໃສ່ປຸຍກໍງາມຂະໜາດນີ້ ຫຍ້ານີ້. ບັດປູກອ້ອຍບັດແຮງຊິບໍ່ງາມກວ່ານີ້ບໍ່? ມັນກິນຝຸ່ນກິນປຸຍນຳອ້ອຍ ໂພດໂພແລ້ວເດ້. ທີມງານຂ້າຢາ ທາງໜ້າໃສ່ປຸຍ. ມື້ນີ້ເຮົາກັບສາວໄລເພິ່ນນະ ຊິມາໃສ່ປຸຍ ຊິມາໃສ່ປຸຍຢາງເດ້ພີ່ນ້ອງເອີຍ. ຊິມາໃສ່ປຸຍຢາງຄັ້ງແລກຂອງປີນີ້ເນາະ. ປີນີ້ຍັງບໍ່ໄດ້ໃສ່ປຸຍຈັກເທື່ອເດ້ ຢາງໃຫຍ່ ຢາງ 3 ປີ. ອັນນີ້ນະ ຫຍ້າຄາ ທີ່ເພິ່ນສີດ ໃບກອກໃບແຫ້ງໝົດນະ. ທີມງານຂ້າຢາກຳລັງໄປຕັກນ້ຳຢູ່. ສ່ວນນີ້ລູກຊາຍ ແນ່ນອນເຝົ້າຖຽງຢູ່ນີ້ແຫຼະ ລູກຊາຍນີ້ ຊາຍລຸງ ຊາຍລຸງເອີຍ ນອນເຝົ້າຖຽງເດີ. ແຕນບໍ່ ຊີ້ແຫຼະ ຊີວິດບ່າວລາວພີ່ນ້ອງເອີຍ ກໍຊິປະມານນີ້ເນາະ. ດີ້ນລົນສູ້ຊົນກະເສຍກະສົນ ດີ້ນລົນເດ້ພີ່ນ້ອງເອີຍ ເພື່ອປາກເພື່ອທ້ອງຫັ້ນແຫຼະ ເພື່ອຄອບເພື່ອຄົວເນາະ. ຫຼາຍຢ່າງພາລະໜ້າທີ່ເຮົາ ຄ່າໃຊ້ຈ່າຍ ນ້ຳໃນຟືນໄຟ ແຕ່ລະເດືອນ ພາລະຫຼາຍເດ້. ດີແຕ່ຢ່າງດຽວ ໂອ້ຍ ດີແນວໃດ ກຳລັງຊິເວົ້າອອກເຕັມປາກເລີຍວ່າເຈົ້າຂອງບໍ່ເປັນໜີ້ເປັນສິນ. ບໍ່ແມ່ນໄດ໋ພີ່ນ້ອງເອີຍ ຜິດແລ້ວບາດນີ້. ບ່າວລາວເປັນໜີ້ແລ້ວຄູ່ມື້ນີ້ເດີ ເປັນໜີ້ທະນາຄານ ເປັນໜີ້ໂຮງງານນ້ຳຕານ ໜີ້ຫຍັງ ໜີ້ເຄລິງນີ້ແຫຼະນີ້ ໜີ້ນອນເອົາເງິນເຂົາອອກມາບຸກເບີກປ່ານີ້ແຫຼະ. ເຄລິງກໍຄືບຸກເບີກເນາະພີ່ນ້ອງເນາະ ບຸກເບີກປ່ານີ້ແຫຼະນີ້ ເຄລິງ ຫຼື ເຄີລິງແຫຼະເຂົາເອີ້ນ. ໃຜມາຫາເຫັດບໍ່ວະ? ພວກມາຫາເຫັດບໍ່ນະທາງນັ້ນ? ອັນນີ້ນະ ເລາະງົງໆຢູ່. ເຮົາມາຫາເຫັດ ມາຫາເຫັດ ມາເລີຍມາລ້ຽງງົວນຳແຫຼະ. າແລ້ວ ເຂົ້າຮົ່ມແລ້ວ ສົງໄສເມື່ອຍຫິວນ້ຳແລ້ວ ມາກິນນ້ຳແລ້ວ. ແມ່ເພິ່ນກໍໃສ່ປຸຍຢູ່ລຸ່ມ. ຍັງເວົ້າບໍ່ຈົບເນາະ ບ່າວລາວເປັນໜີ້ 200,000 ບາດຕອນນີ້ນະ ພີ່ນ້ອງເອີຍ ເດີ. ເຮົາເປັນໜີ້ນີ້ ລົງທຶນກັບບໍລິສັດນີ້ແຫຼະ ເອົາເງິນບໍລິສັດປະມານ 16 ຮ້ອຍ ເດືອນ 11 12 ນີ້ເຂົາກໍເລີ່ມປູກໃຫ້ເຮົາແລ້ວນີ້ ປີໜ້າ ເດືອນ 11 12 ແລ້ວກໍປູກກັບພຸ້ນແຫຼະ ກະປີໜ້າບາດນີ້ເຂົາຕັດເນາະ ປີໜຶ່ງເດ້ ເດືອນ 11 12 ປີນີ້ເຂົາປູກເນາະ ເດືອນ 11 12 ປີໜ້າພຸ້ນເຂົາຕັດບາດນີ້ ປີໜຶ່ງພໍດີ. ອັນນີ້ແຄ່ນີ້ຄືລິ້ງໄດ໋ ຍັງບໍ່ໄດ້ລວມຄ່າໄຖ ຄ່າປູກ ຄ່າປຸຍອີກໄດ໋ນີ້ ຕ່າງຫາກໄດ໋ນີ້ ລວມແລ້ວຊິຕົກປະມານ 300,000 ບາດພຸ້ນແຫຼະ ຕ້ອງເປັນໜີ້. ຄືເຫັນໝູ່ວ່າໄດ້ເນາະ ກໍເລີຍເຮັດລອງເບິ່ງ ຄົນອື່ນວ່າໄດ້ ບາງຄົນກໍວ່າໄດ້ ບາງຄົນກໍວ່າບໍ່ໄດ້ ບາງຄົນກໍຖອຍນຳແຫຼະ ເລີກນຳແຫຼະກໍມີ ເປັນໜີ້ເປັນສິນ ຫັກຫຼົບຕົວມໜີ້ແລ້ວ ບໍ່ເຫຼືອພີສັງ ບໍ່ໄດ້ພີສັງ ກໍເລີຍເລີກ ຢ່າກັນໄປກະຫຼາຍແຫຼະ. ພວກທີ່ເຮັດນ້ອຍນີ້ ບາງຄົນກໍເວົ້າວ່າ ຄັນເຈົ້າຊິເຮັດນ້ອຍນີ້ ເຈົ້າຕ້ອງມີ ເຂົາຮຽກວ່າມີອຸປະກອນການກະເສດ ຄືມີລົດຫັ້ນແຫຼະພີ່ນ້ອງເອີຍ ຕ້ອງມີລົດເປັນຂອງເຈົ້າຂອງ ມັນຈັ່ງຊິໄດ້ ເຂົາວ່າ ລົດແກ່ ໜຶ່ງມາລົດແກ່ ສອງມາແລ້ວລົດໄຖ ແທັກເຕີ ຄູໂບຕ້າແຫຼະ ໄຖໃຫຍ່ນະ ເອົາມາໄຖເດ້ ທັງໄຖທັງປູກນີ້ລົດເຮົານີ້ ແກ່ກໍລົດເຮົານັ້ນນີ້ ແລ້ວກໍໄປຄິດເງິນກັບບໍລິສັດນະ. ແມ່ນອີ່ຫຼີໄດ໋ພີ່ນ້ອງ ເຂົາໄດ້ເງິນອີ່ຫຼີໄດ໋ ພວກທີ່ມາປູກມາໄຖນີ້ ເຂົາກໍຄິດເງິນກັບບໍລິສັດໄດ໋ ອັນນັ້ນກໍທີ່ວ່າເຂົາໄດ້. ໂອ້ຍ ຊິມີບໍ່ມີແດ່ບໍ່ເນາະ ຄົນຊ່ອຍເຫຼືອບ່າວລາວນີ້ເນາະ ປິດໜີ້ປິດສິນຊ່ອຍບ່າວລາວນີ້ນາ ພີ່ນ້ອງເອີຍ ຊິມີຢູ່ບໍ່? ຊິມີບຸນວາສະໜາແບບນັ້ນຢູ່ບໍ່ ບ່າວລາວກໍດີ ຄັນເຫື່ອບໍ່ອອກ ເຫື່ອບໍ່ອອກແລ້ວບໍ່ໄດ້ເງິນໄດ້ຄຳຄືວ່າແຫຼະເນາະ ຊີວິດເຮົາກໍຊິປະມານນັ້ນ ແລກມາດ້ວຍນ້ຳພັກນ້ຳແຮງເຈົ້າຂອງ ແລກມາດ້ວຍຢາດເຫື່ອ ແຕ່ມັນກໍພູມໃຈເດ້ພີ່ນ້ອງເອີຍ. ມັນກໍພູມໃຈໄດ໋ ທຸກສິ່ງທຸກຢ່າງທີ່ເຮົາແລກມາໄດ້ ເຮົາແລກມາດ້ວຍເຫື່ອແຮງເຮົາເນາະ ແລກມາດ້ວຍກຳລັງເຮົາ ແລ້ວກະຄວາມສາມາດຂອງເຮົາຫັ້ນນະ ມັນກໍພູມໃຈໄດ໋ເນາະ ທຸກສິ່ງທຸກຢ່າງຫັ້ນແຫຼະທີ່ເຮົາແລກມາ ແບບມັນຍາກຫັ້ນນະ ໄດ້ມາຍາກໆ ແລ້ວມັນກໍພູມໃຈ. ກໍໄດ້ມາງ່າຍແລ້ວມັນກະ ບາງຄົນກໍບໍ່ເຫັນຄຸນຄ່າຂອງມັນແບບນີ້ນະ ໄດ້ມາງ່າຍເດ້ຊະ ພວກຫາເຫັດນີ້ລອດມາຮອດໄດ້ ຄົນສີດຢາກໍຈັກຢູ່ທາງໃດບາດນີ້. ໂອເຄ ຈົບຄລິບໄວ້ສ່ຳນີ້ແຫຼະເນາະ ຂອບຄຸນ ຂອບຄຸນເດີ FC ເຂົ້າມາຊົມ ກົດໄລ ກົດແຊ ກົດຕິດຕາມ ພີ່ນ້ອງເອີຍ ຢູ່ດີມີແຮງ ຮັກແພງແບ່ງປັນກັນເບິດສູ່ຜູ້ສູ່ຄົນເດີເນາະ ສະບາຍດີ ສະບາຍດີ.